ອ້ ແຕງງາມໆ ເຮັດສາບໆຢູ່. ພັນນີ້ຄັກດີພຸ້ນນະ. ອັນນີ້ລາວຄືຊິເອົາໄວ້ແນວ ນີ້ ໝາກກະຖິນ ຢ່າ ມັນກໍເປັນໝາກໄວ້ເນາະ ໄປກິນກັບຕຳສົມ. ແຊບແລ້ວ. ກິນຫອມດອກຈຳປາ ຈຳປາ ຈຳປາ ຈຳປີ. ໂອ້ ມີແຕ່ດອກຈຳປາແດງເນາະ ຂອງປ້ານີ້ເນາະ. ລາວປູກດອກຈຳປາໄວ້ງາມເວີຍ ເປັນຫຼາຍດີຂອງລາວນະ. ເບິ່ງດອກສວນຊົມ. ສະບາຍດີພີ່ນ້ອງ ໝົດທຸກຜູ້ທຸກຄົນເດີ. ມື້ນີ້ຫັ້ນມາຊື້ຜັກນຳເອື້ອຍ ມາເລາະສວນລາວ ແລ້ວກະມີຜັກຫຼາຍຢ່າງຫຼາຍແນວຢູ່ໃນ. ພາກັນເຂົ້າໄປເບິ່ງກັນເລີຍເນາະ. ຜັກສະໝິກ ຜັກສະໝິກ. ໂອ້ ໝາກຖົ່ວພູຈົ້າວັນນີ້ ໃສ່ເປັນແດ່. ຂອງຂ້ອຍຫັ້ນເຫຼືອງເຂົ້າ ເກັບກິນນະ ພໍແຮງ. ໂອ້ ໝາກຖົ່ວພູລາວກໍເປັນແດ່ ເຮັດເຄືອຂຶ້ນນັ້ນນີ້. ເກັບກິນສອງຊຸດເລີຍເດ້. ຜັກຂະແຍງຄື ຊຸມນີ້ກໍຊິປູກໃສ່ເຕົາໃຫຍ່. ໂອ້ ບໍ່ທັນໄດ້ຫົດນ້ຳ ມັນກໍຫ່ຽວໄປ. ມັນຮ້ອນແຮງເລີຍ. ອັນນັ້ນເດເອື້ອຍ ມັນຊຶມມາຍຸບ ອັນນີ້ ຜັກຂະແຍງ. ມັນຮ້ອນ ບໍ່ທັນໄດ້ຫົດນ້ຳ ຫົດນ້ຳມັນກໍຊຶມຂຶ້ນ. ໂອ້ ມັນບໍ່ດຶງເດ້ ອາກາດກຳລັງມາ ແມ່ນ ຕື່ນ. ຝົນຕົກໃສ່ແລ້ວກໍມາຮ້ອນປຶບໂລດ. ຮ້ອນປຶບແລ້ວມັນ ແລ້ວກໍກາຍເປັນດວກວັນນີ້. ມັນກໍເລີຍ ຜັກອັນນັ້ນລາວ ຜັກຫູເສືອ. ມັນຮ້ອນຫຼາຍ ມັນຕົກໃຈ ມັນກໍຊັອກໂລດ. ພາສາລາວແປວ່າຕົກໃຈ ພາສາອັງກິດວ່າຊັອກເນາະ. ມັນຊັອກ ມັນຮ້ອນຫຼາຍ. ກົກຫຍັງນີ້ເອື້ອຍມີ? ກົກຫຍັງ? ມັນເປັນທູນທຳມະດາ ເປັນແບບບອນທຳມະດານະ ບອນເຂົາປູກງາມຊື່ໆ. ໂອ້ ເປັນບອນງາມຊື່ໆ ເຂົາເອີ້ນ elephant ear ອາເມລິກາ. ໂອ້ elephant ear ເບິດແຫຼະ. Elephant ear. ມະເຂືອກໍເປັນແດ່ເດນີ້. ອ້າວ ໝາກເຜັດ. ໝາກເຜັດພັນໝາກຂາວ ພັນຂອງລາວ. ໂອ້ ແຊບໆ ໄດ້ນະ ມັນພອຍ. ເອົາໄປກິນກັບຕົ້ມໝີ່ ພອຍກວບໆ. ອັນຊິເມືອຊິເອົາໜ່ວຍໜຶ່ງ ຫາເອົາໄວ້ແນວມັນປີໜ້າ. ເນຍ ເອົາມາ. ບໍ່ວ່າຊິເມືອກ່ອນ. ອັນນີ້ໝາກເຜັດ ຢ່າ ໃຫ້ເອົາແນວມັນ ເອົາແນວໄວ້ ເພື່ອເອົາໄປປູກປີໜ້າ. ປູກແນວຕົ້ນໝາກເຜັດໄວ້ ເອົາກ້າແນວໝາກເຜັດໄວ້ ແລ້ວກໍເອົາເຂົ້າກຣີນເຮົາໄວ້ ໄວ້ຍາມໜາວ ມັນກໍຕົ້ນໃຫຍ່ໂລດ. ບັດນີ້ກໍເອົາອອກມາຂາຍ. ດົນໆມາເທື່ອໜຶ່ງ ກັບກັບມາຮົ້ວມາສວນຄືເກົ່າ ພີ່ນ້ອງເອີຍ. ເລາະໄປເລາະມາຢູ່ຊີ້ແຫຼະ ຂ້ອຍກໍໄດ້. ເດ້. ດົນໆມາຫາກັນທິດໜຶ່ງສອງທິດ ມາເອົາຜັກນຳລາວ ເກັບຜັກລວມໄປຂາຍຖົງລະ 5 ດອນ. ຜັກຫຼາຍຢ່າງຫຼາຍແນວປະສົມປະສານກັນ ຜັກອີ່ຫຍັງກໍມີ ຜັກແບບຜັກທຳມະຊາດ ອໍແກນິກ. ນີ້ ມະກອກກໍງາມໆ ເປັນພວກເປັນພວງຢູ່. ໃຜສົນໃຈຕິດຕໍ່ໄດ້ເດີ ມະກອກສົດໆ ແຊບໆ. ແຕ່ວ່ານີ້ເຮັດແຈ່ວ ໝາກດອກແຄກໍເປັນໝາກແລ້ວເນາະ. ເອົານີ້ ຫຶ? ກົກຕົວນີ້ເປັນດອກແຄສີແດງສອງກົກນ້ອຍ. ໂອ້ ອັນນີ້ສີຂາວ. ເອົາໃນມັນໄວ້ກະ ເອົາປີໜ້າ. ມາຂຽນນີ້ກໍເປັນດອກດີໆ ບໍ່ຈັບໝາກຈັກເທື່ອ. ຍັງບໍ່ທັນຈັບບໍ່ໝາກມັນ? ບໍ່ ປີແລ້ວກໍເປັນດອກຫຼາຍໆ ເອົາປຸຍໝາກມາໃຫ້ກໍບໍ່ຈັບ. ອັນນີ້ໝາກແຕງ. ໃສ່ໝາກແຕງ ໃສ່ໝາກແຕງຈ້ະ. ປີນີ້ລະຫວ່ານໝາກແຕງ ມັນເກີດເຕັມ ປູກແລ້ວບໍ່ງາມວ່າຊັ້ນ ພີ່ນ້ອງຫວ່ານເອົາ. ມັນບໍ່ທັນໃຫຍ່. ຈັກໜ່ອຍມັນກໍງາມດອກ. ສະບາຍດີ. ຂ້າງບ້ານທັກທາຍສະບາຍດີ ສະບາຍດີອ້າຍ ເຮັດອີ່ຫຍັງຢູ່? ຊົມສວນ. ພາກັນຊົມສວນ. ອັນນີ້ໄປເບິ່ງມະເຂືອ ໝາກເຜັດນະ ນີ້. ໂອ້ ໄປເບິ່ງໝາກເຜັດ ໝາກເຂືອ ຈະເປັນໝາກແລ້ວບໍ່ອ້າຍ? ໝາກເຂືອ ໝາກເຜັດ ໂອ້ ໝາກເລັ່ນລະເປັນ. ໂອ້ ໝາກເລັ່ນກໍເປັນແລ້ວບໍ່? ໂອ້ ບໍ່ທັນເປັນ. ຫາແຕ່ຈໍດອກວ່າຊັ້ນ ວ່າຊິພາໄປຊົມສວນ. ລາວປູກຜັກງາມໆ ແຕ່ວ່າໄອ້ຈັນ ຜັກອິດ ບໍ່ໄດ້ໄປຕຶກປາຊ່ວງນີ້ອ້າຍ ບໍ່ມີປາ. ບໍ່ ເບິດຍາມ ມັນເບິດລະດູການແຫຼະ ມີແຕ່ຫາປູກຜັກຊ່ວງນີ້ຫັ້ນເດ້. ບັກໂຕນແຖວນີ້ມັນກຳລັງຊິຂຶ້ນເນາະ. ຜັກໂຕນແດ່ ຜັກອັນນັ້ນແດ່. ບໍ່ໄດ້ເທກແຄແລ້ວຊ່ວງນີ້. ປ່ອຍເພິ່ນ ບໍ່ໄດ້ເທກແຄວ່າຊັ້ນຊະ. ບໍ່ໄດ້ ປ່ອຍ ປ່ອຍນີ້ກໍຖືກປ່ອຍ ປົກກະຕິແລ້ວມີໝາກແຕງ. ຊ່ວງນີ້ສຸຂະພາບບໍ່ຮ່າງກາຍປານໃດ ກໍເລີຍໄດ້ປ່ອຍໄປຫຼາຍເຕີບ. ຊ່ວງໃດຢູ່ດີມີແຮງກໍຈັ່ງຄ່ອຍເຮັດໃໝ່. ຂະໜາດວ່າປ່ອຍໄປໄດ້ນີ້ນະ ຍັງໄດ້ຫຼາຍປານນີ້ ອົດໃຈວ່າຊັ້ນຊະ. ແມ່ນບໍ່ ຈະຍ່າງມາຫອມໆ ໝາກແຕງໃບເຕີຍ. ໂອ້ແຢ ຫອມ ຫອມ ຫອມໝາກແຕງໃບເຕີຍ ຫອມຫວນໂດດ ຫອມເຄືອ. ຫອມຄືແບບ ໂອ້ ຄືເຮົາຍ່າງກາຍໝາກໂຕນຫັ້ນນະ ມັນກໍຫອມ. ໂອ້ ເບິ່ງຜັກອິດພຸ້ນພີ່ນ້ອງ ງາມແທ້ງາມວ່າ ຜັກອິດ ກິນມັນຄືຜັກຂະແຍງນີ້ແຫຼະ ຜັກອິດອັນນີ້. ຫອມເຄືອໝາກແຕງ ໃກ້ຊິເປັນໝາກແລ້ວໄດ໋ນີ້ນະ ເປັນດອກຫຼາຍແຫຼະເນາະ. ນີ້ ໝາກຮາກກໍໄດ້ເກັບກິນແລ້ວ. ໂອ້ ໝາກຮາກ ນີ້ມັນພັນໝາກໃຫຍ່. ເພາະວ່າໄວ້ໃຫຍ່ໆເນາະ. ພັນໝາກນ້ອຍເຂົາກໍປູກ. ບໍ່ໄດ້ພັນໝາກໃຫຍ່. ໂອ້ ເປັນໝາກແລ້ວເດ້ເນາະ. ພັນນີ້ ນີ້ເປັນເລີຍ ພັນ. ນີ້ກໍແມ່ນ ໜ່ວຍໃຫຍ່. ຊິເປັນຫຼາຍແລ້ວເດ້ນີ້ນະ. ໝາກຖົ່ວພູກຳລັງງາມຂຶ້ນ ປູກຢູ່ດິນ. ໂອ້ ປູກໃສ່ກະຖາງດີກ່ອນ. ເປັນໝາກແລ້ວເດ້ ໄວເລີຍ ຢູ່ໃນກະຖາງ. ຢາ ຢູ່ຕົງນີ້ ໝາກເລັ່ນມັນສຸກແລ້ວກໍເອົາບີບມັນລົງເລີຍ. ໂອ້ ໝາກເຂືອຂາວ ໝາກເຂືອຂະ ໝາກເຂືອອັນນີ້ບໍ່ແມ່ນຄາງກົບເດ້ ໝາກເຂືອອີ່ຫຍັງເດ້? ໝາກເຂືອຄາງກົບສີຂາວ. ເອົາ ໝາກເຂືອຄາງ ໂອ້ ແຊບຫວານ. ໂອ້ ໝາກເຂືອຄາງກົບສີຂາວ ກໍມີເນາະ. ນ້ຳມັນໝາກເຂືອ. ໝາກເຂືອຂາວນີ້ກໍໝາກເຂືອພອຍ ໝາກເຂືອພອຍ. ໂອ້ ວ້າວ ມັນໝາກເຂືອ ວ້າວ ບໍ່ເພາະໃດ ມັນຫວານແຊບດີ. ໂອ້ ງາມ ບໍ່ແມ່ນໝາກເຂືອຄືນໃດ. ໂອ້ ເປັນໝາກແຫຼະ ລະ ງາມເດ້ຂອງລາວ. ໂອ້ ນັ້ນກໍຂາວອີກ ເກັບໄປກິນສອງສາມເທື່ອ. ເອົາໄວ້ແນວປີໜ້າອີກ. ອັນເດ້ ໝາກຫະເນາະ ເປັນຢ່ອນຢູ່ຫັ້ນ ບາງເທື່ອເຈົ້າກໍບໍ່ເຫັນກໍມີຢູ່ບາງ. ອັນເດ້ ຢ່ອນລົງໜ່ວຍບັກໃຫຍ່ເດ້. ໂອ້ ພໍ່ໃຫຍ່ yes ນີ້ໝາກ ບໍ່ເຫັນນະ. ຈະບໍ່ເຫັນ ເພາະມັນຢູ່ລຸ່ມເດ້. ອັນນັ້ນໝາກ ອັນຊິວ່າ ໝາກຂີ້ນົກ. ນ້ອຍ ອືຮຶ. ມາຊົມຮົ້ວຊົມສວນ ມາຕອນນັ້ນຍັງບໍ່ທັນອັນນີ້ ດຽວນີ້ຫັ້ນເລີ່ມເປັນໝາກແລ້ວ. ຈົນໄດ້ກໍໄດ້ກິນໝາກແຕງໃບເຕີຍແຖວນີ້. ນີ້ກໍບໍ່ເຫັນນະ ຍ່າງກາຍກັບໜ່ວຍຕົວຢູ່ດຸ່ມຢ່ອນລົງມາ. ນັບໜ່ວຍຫຼາຍກໍດີໃຈ. ເຮົາພໍໄດ້ແຍງ ປູກພໍໄດ້ກິນ. ເດ້ ບັກເຜັດກໍເປັນໄດ໋ເອື້ອຍ. ບັກເຜັດຢູ່ຫັ້ນເດ້. ເຜັດກໍເປັນ ມັນເປັນແຕ່ເຫິງ ກໍເພາະວ່າເອົາມາແຕ່ກິນເຮົາເດ້. ມັນກໍເປັນໝາກເນາະ ຄັນຊິວ່າເນາະ. ພັນນີ້ເອົາສະຫງວນເອົາແນວພັນ. ເພາະວ່າເຮົາຊິເບິດພັນເດ້ ບໍ່ໄດ້. ແມ່ນແລ້ວ ນີ້ເດ້ ບາງຫາກມັນຍັງບໍ່ທັນໄດ້ປູກລົງເທື່ອ. ອືຮຶ ເອົາໄປເບິ່ງໃນກຣີນເຮົາອີກຈັກເລັກຈັກນ້ອຍ ເພາະວ່າຂ້ອຍເຫັນອັນດອກຈຳປາຫັ້ນເປັນດອກແລ້ວ. ນີ້ເດ້ ພັນໝາກທັນປອມ. ໂອ້ ແມ່ນບໍ່? ຕົ້ນສາມຕົ້ນນີ້ແມ່ນບໍ່? ມັນອອກມາສອງຕົ້ນ ເຫັນບໍ່? ໂອ້ ແຕ່ກີ້ລາວໃຫ້ຂ້ອຍ. ໂອເຄ ມັນອອກມາອີກ. ມັນມີແຕ່ຕົ້ນນີ້ເນາະ. ອ່າຮະ ບັດນີ້ຕົ້ນນີ້ປູກ ວ້າວ ກໍຊິສ່ຳຕົ້ນໃຫຍ່ເລີຍເດ້. ວ້າວ ມັນແຕກອອກມາ ໄດ້ຜົນ. ນີ້ກໍເປັນດອກ. ໂຕຂອງຂ້ອຍກະໃຫ້ກໍມີຢູ່ ຍັງໃຫ້ມັນໃຫຍ່ເຕີບກ່ອນ. ດອກເຈ້ຍອັນນີ້ ອັນນີ້ມັນດອກສອນບໍ່ຫອມ ຮະ? ດອກນາວດ່າງ. ດອກນາວດ່າງຕົວນັ້ນ. ງາມດອກ. ໝາກກອກອັນນີ້. ໝາກກອກ ຜັກສະໝິກ ເຂົ້າມາໃນກຣີນເຮົາສ໌ອີກກ່ອນ ບໍ່ໄດ້ມາດົນແດ່. ຂ້ອຍເຫັນດອກຈຳປາ ເຫັນເຈົ້າລົງຄືງາມໆ ກັບດອກຊວນຊົມເນາະ. ນີ້ດອກຈຳປາ. ໂອ້ ດອກຈຳປາ ຈຳປີ ຈຳປາເດ້ ຫອມ ມາໃກ້ໆ. ຕົວນັ້ນກໍຊິບານ. ໂອ້ ນີ້ຫັ້ນແມ່ນດອກຊວນຊົມ ດອກສີນີ້ງາມເນາະ. ສີນີ້ງາມເນາະ ເປັນສີຊ້ຳໆ ສີຊ້ຳໆ ສີອິດໆ. ດອກແນວນີ້ເປັນຊ້ອນເປັນຊ້ອນຢູ່ ແຕ່ລະຢ່າງ ແຕ່ລະແນວ ດອກມັນແຕກຕ່າງກັນໄປ ສີຂາວກໍມີ ໃສ່ປຸຍນຳໃຫ້ມັນງາມ. ຫຼາຍຊັ້ນ. ໃສ່ສະລຸຍພໍປຸຍ ໃສ່ລົງໄປ ໃຫ້ມັນງາມໆ ໃຫ້ມັນໃຫຍ່ໄວ ມັນງາມ. ຜັກຫວານກະຕົ້ນບັກໃຫຍ່ ເອົາໄປແກງໃສ່ປາແຫ້ງ. ໄປຕັດໄປສຽບຢູ່ພຸ້ນເດ້. ໂອ້ ວ້າວ ຕົ້ນແນວບັກເຜັດຫຼາຍເດີນີ້ເດີ. ນີ້ແມ່ນຜັກຂະແຍງລ້ວນໆເລີຍ ມາແຖວນີ້. ອ່າຮະ ມີແຕ່ຜັກຂະແຍງເບິດແຖວນີ້. ຜັກນາງເລີດ ຜັກອິດນີ້ຫຼາຍຂະໜາດເລີຍ. ປ້າໂທ້ ຜັກນາງເລີດໃບບັກໃຫຍ່ບັກໃຫຍ່. ໃບໃຫຍ່ໆເນາະ. ພຸ້ນນະມືຂ້ອຍ. ໂອ້ ຕິໂທ້ ໃບຜັກອີເລີດມຶງນີ້ ກະເດືອກກະດໍ. ມັນງາມ ຖືກໝ່ອງເພິ່ນຢູ່ໃນຮົ່ມເດ້ ແມ່ນໝ່ອງເພິ່ນໄດ໋ນີ້ເພິ່ນ. ດອກອັນນີ້ ດອກຜັກຕຳນິນ. ອັນກໍແມ່ນຜັກຂາດບ້ານເຮົາ ຜັກຂາດບ້ານເຮົາ ຜັກຂາດມັນຫຼາຍ ຫຼາຍຫຼາຍ. ໝາກນັດນີ້ໃຫຍ່ແລ້ວ ມາຕອນນັ້ນກຳລັງກະຈອກກະແຈກ ອັນນີ້ເປັນໜ່ວຍບັກໃຫຍ່ເດ້ເດ້. ນັດ ເບິ່ງໝາກນັດຂ້ອຍເລີ່ມໃຫຍ່ຂຶ້ນແລ້ວເດີພີ່ນ້ອງເດີ. ໝາກນັດເລີ່ມໃຫຍ່ຂຶ້ນແລ້ວ. ອັນນີ້ຜັກຫອມເປ ແລ້ວປູກໃສ່ອັນນີ້ ໃສ່ກະຖັງໃຫຍ່ເລີຍ ເອົາແນວໄວ້ກ້າປີໜ້າ. ໃຫ້ໃນມັນ ໃນມັນດົນ ໃຫ້ໃນມັນດົນລົງ. ເຂົ້າມາເບິ່ງກຣີນເຮົາສ໌ ແລ້ວກໍອອກໄປຄືນ. ໄປເບິ່ງໝາກພີຊບັດນີ້ ໄປເບິ່ງໝາກພີຊ ມັນເປັນຫຼາຍແລ້ວວະ ຢູ່ແຄມໜອງ ແມ່ນບໍ່ເອື້ອຍ? ມັນໄດ້ເປັນໝາກນະ. ໝາກເດັ່ນເປັນໝາກ ໝາກເດັ່ນໜ້ອຍ ໃສ່ຕຳສົ້ມໝາກຫຸ່ງ. ແຄມໜອງຊິເສົ້າໆໝອງໆຊ່ວງນີ້ ເພາະວ່າເຈົ້າຂອງເຮັດບໍ່ໄດ້ຫຼາຍປານໃດ. ໜອງກໍຢາກຊິຫົກໆແດ່ໜ້ອຍໜຶ່ງ ຈັກໜ້ອຍກໍເກີດເຫັດ. ໝາກແຂ້ງປາ. ໂອ້ ຄົນເຂົາກໍກິນໄດ້ ຄົນໄທ. ໂອ້ ອັນນີ້ມັນໝາກແຂ້ງປາບໍ່? ແມ່ນ ໝາກແຂ້ງປານີ້ ນີ້ ເອີ້ນວ່າໝາກແຂ້ງປາ ເກີດຕາມທຳມະຊາດ. ໄປເບິ່ງໝາກພີຊເນາະ ມັນເປັນຫຼາຍແລ້ວວະ. ປ້າໂທ້ ເປັນຫຼາຍເດີປີນີ້ເດີ ໜ່ວຍບັກໃຫຍ່ບັກໃຫຍ່ ປ້າ ແຊບບໍ່ເອື້ອຍ? ລອງຊີມເບິ່ງ. ເຄື່ອງກັດປວດໆ ພຸ້ນນະ ເປັນບັກຫຼາຍໆນະ. ປີນີ້ເປັນດົກເນາະ ປີນີ້ເນາະ. ໂອ້ຍ ປ້າໂທ້ ເປັນແທ້ເປັນວ່າ. ເຫັນຫຼາຍເດ ເປັນທີໆກັນ ຕົ້ນນີ້ຫຼາຍແທ້ໆ. ໂອ້ຍ ຄົນລາວເອີ້ນໝາກຄາຍ. ເອີ ໝາກຄາຍບໍ່? ຂອງຂ້ອຍມີແນວເຈາະບໍ່? ສົ້ມໆ ຫວານໆ. ເອີ ຊິກິນ ລອງກິນຕົວນີ້. ຫາງໃຫຍ່ໆ. ຫອມຫວານແຊບ. ແຊບເນາະ. ມັນສົ້ມຫວານ. ຕົ້ນນັ້ນອີກ ຍັງບໍ່ທັນສຸກຕົວນີ້. ຕົ້ນນີ້ຍັງບໍ່ທັນສຸກ. ຕົ້ນນີ້ກໍຫຼາຍ ຫາບໍ່ທັນສຸກ. ຢ່າ ນີ້ ພຸ້ນ ຫຼາຍລົງໄປ. ປາໂທ້ ປາໂທ້ ໄດ້ຜົນຊ່ຳຊິກິນ. ເບິດແລ້ວບໍ່ບັດນີ້? ຫື? ໜອງ ຍາມນັ້ນກໍປູກຜັກບົ້ງໃສ່ ຜັກກະເສດໃສ່. ຍາມອັນຊິວົກໆກວ່ານີ້ຈັກໜ່ອຍເນາະ. ມີຜຳພ້ອມໄດ໋ພີ່ນ້ອງ. ໄປເບິ່ງອັນ ແຕ່ວ່າຕ້ອງມີໂບໂບນຳນະ. ແກ ໂອເຄ ເພິ່ນເປັນວຸ້ນໆຢູ່. ໄປເບິ່ງອັນນັ້ນອີກ ໄປເບິ່ງໝາກກະທັນຢູ່ບ້ານປ້າ ພີດສີມ່ວງຢູ່ນີ້. ຫື? ໄຜ? ມົດແດງໄຟບໍ່? ໃສ? ຄືຜັກຕິວນີ້ເນາະ. ເອີ. ໂອ້ ສີມັນເປັນແນວນີ້ເນາະ. ສີມ່ວງ. ໄປເບິ່ງໝາກກະທັນເບື້ອງປ່າ. ໝາກກະທັນປີນີ້ເປັນຫຼາຍເອື້ອຍ ນະ. ເປັນຈົນງາກອງເບິດຫັ້ນນະ ເປັນດີໆດອກ. ເອີ ເປັນປຸ່ມເປັນງ່ອນຢູ່. ເປັນຫຼາຍຄືກັນ ແຕ່ວ່າ ເອີ ໜ້ອຍຢູ່. ເອີ ມັນຕົ້ນບໍ່ໃຫຍ່. ປ້າ ຂອງປະສຸວັນພຸ້ນແຮງຫຼາຍ. ເປັນດີໆດອກ ພຸ້ນນະ ເປັນປຸ່ມຢູ່. ປີນີ້ເປັນຫຼາຍໄດ໋ໝາກກະທັນເດ້ເນາະ. ຊ່ຳຊິກິນບັດນີ້ ເປັນຫຼາຍແບບນີ້. ໄປ ເປັນໄດ້ບໍ່? ຕົວນີ້ເປັນໝາກ ໝາກໜຶ່ງ. ໄປ ໝາກນີ້ຄືຊິບໍ່ລອດດອກ ສອງໝາກນະ. ໂອ້ ແນວພັນແຊບ. ແຕ່ວ່າໝາກນີ້ເປັນແນວນີ້ແຊບຂະໜາດ. ໂອ້ ກອບປະຕິ. ຄັກໂລດ ມັນມີຫຼາຍພັນເດ້ນີ້. ປູກລຽນເປັນແຖວກັນໄວ້. ໃນຫ້ອງລາວພັນໂຕລະວ່າມັນແຊບ ມັນກໍຍັງບໍ່ລົກເທົ່າໂຕນີ້. ເອີ ລົກໂລດ. ບາດໂຕແຊບບໍ່ລົກ ຫາກໂຕນີ້ກໍແຊບຄືກັນ ກິນສົມ. ແຊບຄືກັນ ມັນສົມຫວານ. ກິນສົມຫວານ ໝາກກະທັນ ມີຫຼາຍຊະນິດ ແຕກຕ່າງກັນ ຄັນຊິວ່າ. ເອີ ມາເບິ່ງສັດລ້ຽງໃໝ່ວ່າຊັ້ນ ມີໄກ່ໃໝ່ ມີໄກ່ມາໂຊມາ ມາທ່ຽວນີ້ມີໄກ່. ເອີ ເອົາກັນຢູ່ພໍປານນີ້ແຫຼະ ໄປໆມາໆຢູ່ ທ່ຽວໄປທ່ຽວມາຢູ່ນະ ທາງນີ້ກໍໄດ້. ເອີ ເດ້ ໄຂ່ໄດ້ບໍ່ລະ? ໂອ້ ໄຂ່ໄດ້ເດ້. ວ້າວ ຜູ້ດີເດ້. ມັນຈະໄຂ່ແລ້ວ. ວ້າວ ງາມດີເນາະ ງາມດີເນາະ ງາມດີເນາະເອື້ອຍເນາະ ມັນຊຽນຫັນເນາະ ເຮົາເບິ່ງເຮົາຮູ້ໂລດເນາະ. ອັນເດ ງາມດີ ໄກ່ 10 ໂຕແມ່ນບໍ່? ບໍ່ ນານເຫັນບໍ່? ໂຕໜຶ່ງເທົ່າໃດນີ້ເອື້ອຍ? ພໍເອົາເອື້ອຍ. ເອີ ມາບໍ່ເຮັດຫຍັງ ບໍ່ກິນເຂົ້າ ບໍ່ກິນນ້ຳ ເຊີຍ ມີໄຂ່ ມີໄຂ່ແດ່ ອອກໄຂ່ແດ່ ໄປໃສ່ແຫຼະເບິ່ງກ່ອນ. ຢາກກິນໄຂ່ທຳມະຊາດ ແລ້ວກໍເປືອກນັ້ນເປືອກນີ້ມາໃຫ້ມັນກິນເດ້. ພວມເອົາມາໃໝ່ໄດ້ເດ້ ສາມໜ່ວຍ. ໄປເບິ່ງໝາກແຕງລາວ ໄປເບິ່ງໝາກແຕງປ້າ. ໂອ້ຍ ໄກ່ລາວຍ່າງເຕັມຢູ່ໜ້າບ້ານ. ລາວມາຫຼາຍໂຕໄດ໋ນີ້ຊະ ໄກ່ລາວ. ໂອ້ ໄກ່ລາວເອງວະນີ້. ເອີ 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 ໄກ່ປ້າ ຊຸມນີ້ພັດໂຕນ້ອຍເນາະ ໄກ່ພັນນີ້ເນາະ. ເອີ ພັນນີ້ໂຕນ້ອຍ. ໂອ້ ໄກ່ລາວກະ ອັນນີ້ ປ່ອຍອອກໄປຕາມທຳມະຊາດໂລດ ຄັກດີ. ອັນນັ້ນມັນຄອກນົກ ຢູ່ໃນ ມັນແລ່ນດິນ. ຢ່າ ສາຍງາມ ໄປເບິ່ງໝາກແຕງແລ້ວ ລະປູກໝາກແຕງໄວ້. ໂອ້ ໝາກແຕງ ວ້າວ ໝາກແຕງ ໝາກແຕງຄືງາມກະດໍແທ້. ວ້າວ ທີ່ໂທ້ ຍ່ອຍເຮັດຍຳຍາງຢູ່ ເອີຍມີ. ມັນຫຶບນັ້ນ. ຮະ? ເບິ່ງຕິ ຫາຊອກ. ໂອ້ ກໍໄດ້ ເຂົ້າໄປເບິ່ງໃກ້ໆເບິ່ງບັດນີ້. ໝາກແຂ້ງຂົມ ອັນນີ້ແມ່ນໝາກແຂ້ງຂົມ. ຢ່າງງາມ 10 ໂຕນີ້ ພໍດີແລ້ວ. ພໍດີພໍງາມ ວ່າຊັ້ນຊະ. ສາມໜ່ວຍ ສີ່ໜ່ວຍກໍໄດ້ກິນ. ຢ່າ ໂອ້ ໝາກແຕງງາມໆ ເຮັດສາບໆຢູ່. ພັນນີ້ຄັກດີ ພຸ້ນນະ. ອັນນີ້ລາວຄືຊິເອົາໄວ້ແນວນີ້. ປາໂທ້ ໜ່ວຍຂາວໆ ຍາວໆ ຍາວໆ ເດ້ ກິນກັບປົ່ນກັບແຈ່ວ ກັບກ້ອຍກັບລາບ ຄັກຂະໜາດໃດນີ້. ເບິ່ງໝາກກະທິນລາວງາມໆ ເປັນພວກເປັນພວງຢູ່. ສົງໄສນອນ ກະຢ່າ ເຮົາມາເລາະເບິ່ງໝາກກະທິນ. ຢ່າ ມັນກະເປັນໝາກໄວ້ເນາະ ໄປກິນກັບຕຳສົມ. ແຊບແລ້ວ. ໄປເຮົາ ດອກຈຳປາບໍ? ໄປເບິ່ງດອກຈຳປາອີກວ່າຊັ້ນ. ທົ່ວ ມາໄດ້ກໍທົ່ວ ທົ່ວໃຫ້ທົ່ວ ໃຫ້ທົ່ວ ເຂົ້າມາໂລດແບບໂຈນນະ. ໂທຫາປ້າບໍ່ໄດ້ ເຂົ້າມາໂລດ. ມັນບໍ່ແມ່ນຊິຢ້ານອື່ນນະ. ໂອ້ຍ ດອກຈຳປາລາວງາມເນາະ ດອກຈຳປາປ້າງາມເນາະ. ໂອ້ ດອກຈຳປາແດງ ຫອມບໍ່? ໂອ້ ກິ່ນຫອມ ດອກຈຳປາ ຈຳປາ ຈຳປາ ຈຳປີ. ໂອ້ ມີແຕ່ດອກຈຳປາແດງເນາະ ຂອງປ້ານີ້ເນາະ. ລາວປູກດອກຈຳປາໄວ້ງາມເວີຍ ເປັນຫຼາຍດີຂອງລາວນະ. ເບິ່ງດອກຊວນຊົມ ລາວຊື້ ຮະ ຍາຍກໍບໍ່ຄ່ອຍ ລາວເທກແຄໄດ້ດີເວີຍ ປ້ານີ້ເວີຍ. ໂອ້ ບໍ່ໃຫຍ່ເທົ່າຂອງລາວ. ເນາະ ຫົວຂຶ້ນນີ້ໃຫຍ່ຂະໜາດເລີຍ. ຄັກຂະໜາດເລີຍ ໃຫຍ່ ພຸ້ນນະ. ລາວເທກແຄໄດ້ດີ ເຈົ້າຂອງຍັງບໍ່ໄດ້ທໍ່ ເຈົ້າຂອງຍັງບໍ່ໄດ້ທໍ່ລູກຄ້າ. ປ້າລາວເອົາມາເຮັດງາມກວ່າຂອງເຈົ້າຂອງຊ້ຳ. ພະເອກທັງສອງ ໂອ້ຍ ຢາກເຂົ້າເດ້ເພິ່ນວ່າ. ຟີດລະດອງແຂງຕິລູກ ມັນເປັນນ້ຳຕົກ. ໝາກກະທັນ ຕົ້ນນ້ອຍເປັນນ້ຳຕົ້ນ. ໂອ້ ໝາກນ້ອຍເປັນນ້ຳຕົ້ນ ໝາກໃຫຍ່ເປັນນ້ຳຕົ້ນ. ໄປເບິ່ງໝາກກະທັນອີກ ຫຼາຍພັນຫຼາຍແນວ ຢູ່ຂ້າງເບື້ອງນັ້ນວ່າຊັ້ນ ປູກໄວ້. ແມ່ນ ມີເຫື່ອມີແຮງຍ້ອນຫັ້ນຕິເຮົາ. ຢ່າຍ່າງຢູ່ພໍປານນັ້ນຢູ່ ຍ່າງໄປຍ່າງມາ ຍ່າງມາຍ່າງໄປຢູ່. ໄປເບິ່ງໝາກກະທັນອີກບັດນີ້ ຢູ່ຂ້າງເບື້ອງນະ. ຖ້າບູບູເພິ່ນຫິວອາຫານໄດ້ ຖ້າບູບູ. ມາເບິ່ງໝາກກະທັນເບື້ອງນີ້ວ່າເປັນໝາກແລ້ວ. ນັ້ນກະບ້ານຄົນລາວອີກ ຕອນເອີ້ນໃສ່ເອົາຕອນນັ້ນຫັ້ນເດ້. ເຮືອນບ່າວກີເດ້ ມັນແຕກກົກອອກມາສາມກົກ. ໂອ້ ສີ່ກົກ ໄວເນາະ ເດ້ເປັນໝາກແຫຼະ. ມັນງາມເດ້. ໂອ້ ຫາກບໍ່ຫຼາຍ ເຫັນບໍ່ ມັນບໍ່ເປັນລົກ ຈັກໜ່ອຍ ຈັກໜ່ອຍ. ນາງເມທາສຸວັນ. ເອົາ ມັນຕົ້ນບໍ່ທັນໃຫຍ່ແຮງເດ້ເອື້ອຍ ເດ້ ເປັນໝາກແລ້ວ ຊິໄດ້ກິນແຫຼະ ຫຼາຍພັນພຸ້ນເດ້ ປູກໄປເປັນແຖວເລີຍ. ນີ້ກໍຄືແມ່ນຂອງບ່າວກີຄືກັນຫັ້ນແຫຼະ. ລາວປູກໄວ້ ປົນກັນ ພັນເອີຍ ນີ້ພັນຂອງບ່າວກີ ມັນຈະຄ້າຍໆກັນຫັ້ນແຫຼະ ໝາກ. ແຊບ ແຊບ ມອງລົງແທ້. ໂຕນີ້ນີ້ ປ້າໂທ້ເອື້ອຍ ເປັນນະ. ປີນີ້ ພັນຂອງສາວແອງຫັ້ນນະ. ຂ້ອຍວ່າໝາກມັນໃຫຍ່ຫາ ແຕ່ວ່າຕອນນີ້ຍັງໝາກນ້ອຍ. ແມ່ນ ຍັງຕົ້ນນ້ອຍ ຂຶ້ນກັບຕົ້ນຄືກັນ. ອັນນີ້ເຫັນບໍ່ເດ້ ປີນີ້ມັນໃຫຍ່ຂຶ້ນ ໝາກມັນ. ຫາກເປັນຫຼາຍແທ້ໆເນາະ. ນ້ອຍໆ ນ້ອຍໆ. ປັນໄດເນາະ ເປັນກອບເປັນກຳຢູ່ເນາະ. ເພາະວ່າຍອດມັນເປັນໄດນີ້ແຫຼະ ກໍໝາກມັນຊິໜ້ອຍ. ແມ່ນ ເພາະວ່າມັນຕ້ອງບຳລຸງຫຼາຍ ໝາກຫຼາຍ. ແມ່ນ ມັນຖີ່ ມັນເປັນຈີ່ກັນຫຼາຍ ມັນກໍໝາກໜ້ອຍເນາະ ຄັນຊິວ່າ. ມັນບໍ່ ແມ່ມັນບຳລຸງບໍ່ໄດ້ຫຼາຍ. ເປັນຫຼາຍ ເປັນຫຼາຍ ສະເພາະຈະວ່າຢູ່ເບື້ອງນີ້ກໍມີເນາະ ກໍມີຫຼາຍຕົ້ນໄດ໋ນີ້ນະເຈົ້າເອື້ອຍ. ນ້ອຍໆກໍຍັງເປັນ. ປີນີ້ໜັກໜ່ວງ ຝົນມັນ. ຫຼັງບ້ານຂ້ອຍກໍມີ ບໍ່ແມ່ນ 30 ຕົ້ນແລ້ວບໍ່? ປ້າໂທ້ ຕົ້ນນີ້ ບັກກະທັນ ມີແຕ່ບັກກະທັນເບິດອ້ອມໄວ້ແຖວນີ້. ໂອ້ ໝາກນີ້ແຊບຂະໜາດເລີຍນີ້. ອັນນັ້ນແມ່ນໝາກອັນນັ້ນ ເພີເຊມອນແມ່ນບໍ່ ເຈົ້າລ້ຽງໄວ້ຫະ? ແມ່ນ ແມ່ນບໍ່ ນັ້ນແຖວນັ້ນ ມີແຕ່ ໂອ້ ໃສ ໝາກພັນດຽວກັນບໍ່? ພັນຂອງເອື້ອຍແອງ ສາວແອງ. ໂອ້ ໂອ້ ເປັນໝາກເບິດແຫຼະ. ນະ ແຕ່ລະພັນແຕກຕ່າງກັນໄປ. ນ້ອຍໆ ໂຕນີ້ນີ້ຊິແຊບຂະໜາດນີ້. ວ້າວ ແຊບ. ນັ້ນກໍແຊບ ນີ້ກໍແຊບ ເສັດບັດນີ້ ສ່ຳຊິກິນເວີຍ ເນາະ ສ່ຳຊິກິນ ພີ່ນ້ອງເອີຍ. ສ່ຳນີ້ບໍ່ໄດ້ດອກສຳລັບຂ້ອຍ ເພາະວ່າກິນດຸ ເພາະວ່າຄົນມັກກິນ ບົດຢູ່ເລີຍ ບໍ່ໃຫ້ຢູ່ຊື່ໆ ບໍ່ໃຫ້ທ້ອງວ່າງ. ຫຸ່ນມາດຕະຖານ ຫຸ່ນອົງສີທັນສະໄໝ ເຂົາເອີ້ນວ່າ ບົດໄດ້ເລື່ອງ. ເອົາ ພາໄປເລາະເບິ່ງຫຸ່ມບ້ານຫຸ່ມເມືອງ. ທຳມະດາເປັນຫຼາຍໆ ໝາກເປັນນັ້ນ ຢ່າ ທຳມະດາແຫຼະ ເປັນຫຼາຍໝາກເພີເຊມອນ ແມ່ນບໍ່? ດີ ຢ່າ ໝາກເພີເຊມອນ ໂອ້ ໃຫຍ່ແລ້ວ ຊິໄດ້ກິນ. ໂອ້ ໂຕນີ້ກໍມີສາມໝາກງານີ້ ໂຕນັ້ນມີຈັກໝາກ? ໂອ້ ປູກບໍ່ພໍເທົ່າໃດກໍໄດ້ກິນແລ້ວ. ໜຶ່ງ ສອງ ສາມ ວ້າວ ສີ່ໝາກເດ້ ບອກ ດີ ໄວເນາະ ແປັບດຽວເທົ່ານັ້ນ. ນີ້ກໍມັນຕາຍແລ້ວ ມັນເກີດຂຶ້ນມາຄືນໂດດ. ພາເລາະຮົ້ວເລາະສວນ ໂອ້ຍ ເກີດຂຶ້ນມາຄືນ. ຄືເກົ່າພີ່ນ້ອງເອີຍ ບໍ່ໄປໃສມາໃສດອກ ວຽນໄປວຽນມາຢູ່ ຂ້ອຍກໍໄດ້. ໂອ້ ໂຕນີ້ໄດ້ໝາກໜຶ່ງ ໂຕນີ້ເປັນບໍ່ຫຼາຍປານໃດ. ໝາກໜຶ່ງ. ອັນນັ້ນກໍແມ່ນບ້ານຄົນລາວເດີພີ່ນ້ອງເດີ ຢູ່ໃກ້ກັນ ບ້ານໃກ້ເຮືອນຄຽງກັນເບິດຫັ້ນແຫຼະ ຄັນຊິວ່າ ສະເພາະກຸ່ມນີ້ຄົນລາວຫຼາຍ. ແຖວກຸ່ມນີ້ ກຸ່ມດອກບໍ່ ໂອ້ ກຸ່ມອັນນັ້ນເວົ້າໄປແຫຼະ ເທຣວ ເທັກຊັສ ລັດເທັກຊັສນີ້. ມາເລາະເບິ່ງ ມີໝາກໄມ້ໝາກຕອກ ຕາມໜ້າບ້ານຫຼັງບ້ານ ປູກໄວ້ພໍໄດ້ເກັບກິນ. ສວນຍຸງກໍໄດ້ຍຸ່ມເລີະຢູ່. ໂຕນີ້ຫຼາຍແທ້. ໂຕນີ້ຫຼາຍ. ກົກນ້ອຍຫາກຫຼາຍ ກົກນ້ອຍຫາກຫຼາຍໂຕນີ້. ຢ່າ ເປັນກ້ອນຢູ່. ດອກທອງສະໝຸດ ໃສ່ ໂອ້ ໝາກເລັ່ນນ້ອຍເພິ່ນປູກໄວ້ຂ້າງບ້ານ ຍອມມະແຍມມະຍຸມມະຍຳ. ຫຶ? ໂອ້ ລາວປູກໝາກເລັ່ນໄວ້ເນາະ. ອ່າຮະ ເຫຼືອງສຸກແຫຼະແຖວນີ້. ໝາກແຕງດາວຫັ້ນເປັນດອກແລ້ວເດ້. ຊິໄດ້ເກັບກິນຢູ່. ໄປ ກັບເຮົາບັດນີ້ ກັບນະຄອນ ເລາະເປັນເລາະເລີຍ. ວ່າແຕ່ມາກໍແມ່ນພາກັນເລາະໂດດຫຸ້ມຫົວ. ໂອ້ ໝາກນີ້ຄັກ ຕົ້ນນີ້ຄັກເນາະ. ຕົ້ນນີ້ເປັນ ດອກກຸຫຼາບລາວປູກໄວ້ ງາມ ແຕ່ວ່າງາມໆ ດອກກຸຫຼາບອັນນີ້. ອັນນີ້ແມ່ນດອກສວນສົ້ມ. ຫຶ? ກົກໝາກຍຸ້ມ ຈະຊິລຽກໄປໃຫ້ລາວບໍ່? ໂອ້ ນ້ອງລືມເລີຍດາຫັ້ນນະ ກົກໝາກຍຸ້ມ ສະມາເປັນແນວນັ້ນ. ຢ່າລືມ ກຳລັງມາ. ເຂົາສັ່ງກໍບໍ່ເອົາໄປຂາຍເຈົ້າຂອງ. ໂອເຄ ໂອເຄ ນີ້ຊິມາເອົາຕົ້ນໝາກຍຸ້ມນຳພີ່ນ້ອງເອີຍ ລືມໄປ ສັ່ງໄວ້ດົນໂພດ ກໍເລີຍວ່າລືມ. ລູກຄ້າສັ່ງແລ້ວບໍ່ເອົາໄປຂາຍກໍຍອມຢູ່. ສະໝອງດີຫຼາຍຊ່ວງນີ້. ເອີຍ ດອກຊອນ ງາມໆ ພີ່ນ້ອງເອີຍ ເດ້. ອັນນັ້ນ ໄດ້ຕົ້ນໝາກຍຸ້ມຖັງໜຶ່ງເອື້ອຍ ເອົາຕົ້ນໝາກຍຸ້ມ. ປາບເຂົາເລີຍ ຖ້າບໍ່ໂບ. ຢ່າ ຖ້າບໍ່ໂບກໍປາບເລີຍ ຮ້ອງເລີຍຢູ່ບໍ່ໂບ. ເຮັດກັບໃຜບໍ່ເຮັດ ເຮັດກັບບໍ່ໂບ. ປາບ. ເອົາໝຸນຄັກໆ ເອົາໝາກຍຸ້ມຖັງໜຶ່ງ. ໄປ. ປບັດນີ້ ແລ້ວກໍໄດ້ຜັກ ຫ້າຖົງ ຜັກຫ້າຖົງ ຫົກຖົງ ຫ້າຖົງ ຜັກອັນນ້ຳ ໄດ້ຕົ້ນມະກອກ ໄດ້ຜັກ ຜັກອັນນີ້ ຜັກອີດ ແລ້ວກໍຜັກລວມ ເດ້ ຜັກລວມ ທີ່ຈະມາເອົາ ຖ້າເກັບໄວ້ຖ້າ ຜັກສະມິກ ຜັກໃບກະໂດນ ຜັກມະກອກ ທຸກສິ່ງທຸກຢ່າງລວມກັນຢູ່ໃນນີ້ ຖົງລະ 5 ດອນ ພີ່ນ້ອງເດີ. ສົນໃຈກໍ ຖົງບັກໃຫຍ່ ສົນໃຈກໍຕິດຕໍ່ໄດ້ ມາທາງນີ້ໄດ້ເລີຍ. ມີຜັກອີເລີດອີເລີນຳ ຄັນຊິວ່າມີຫຼາຍຢ່າງປົນກັນໄປກິນກັບກ້ອຍກັບລາບ. ຕິດຕໍ່ແມ່ຄ້າໄດ້ຕະຫຼອດເວລາ. ຂໍຂອບໃຈພີ່ນ້ອງເອີຍ ທີ່ເຂົ້າມາເບິ່ງມາຮັບຊົມເດີ. ສຳລັບຄລິບນີ້ຈົບພຽງເທົ່ານີ້ໄປກ່ອນ ບັດນີ້ລາລົງສາກ່ອນ.